ຢາກວົນໆແດ່ໜ້ອຍໜຶ່ງ ເອົາບຸນນຳກັນ. ຄູບາ ວົນສ່ຳໃດກໍບໍ່ວົນສ່ຳມື້ຄືນນີ້ດອກເນາະ. ຈັ່ງຊັ້ນ ມາຖວາຍບ້ານເຮົາເດ້ ມາຖວາຍ ກໍວ່ານຳກັນ ໄດ້ເຮັດບຸນໃຫຍ່ ເຮັດບຸນໃຫຍ່ນຳກັນເນາະ ພໍ່ແມ່ອອກເຮົາ. ບໍ່ຮູ້ວ່າໄດ້ຍິນບໍ່ ທາງດ້ານເທິງ ນະຄອນຫຼວງ ທາງສິລະວັດເພິ່ນປະກາດແດ່ ໃຫ້ຍາດໂຍມເພິ່ນລົງມາ ຖືແຕ່ຕົ້ນກັບເຄື່ອງໃສ່ບາດ. ເຮົາກະຂັບເຂົ້າມາພີ້ຕິເບາະ ພວກເຈົ້ານັ່ງຕັນເພິ່ນ ເພິ່ນບໍ່ກ້າເຂົ້າມາເນາະ ເພິ່ນບໍ່ມີໝ່ອງນັ່ງ. ຈົ່ງໄວ້ແຕ່ທາງດ້ານໜ້າ ໃຫ້ນາຍບ້ານ ໃຫ້ຕາແສງ ມີສັງເພິ່ນນັ່ງທາງນີ້. ເອົາ ມີນີ້ ແຖວນີ້ນັ່ງໂລດ ເຖົ້າແກ່ແນວໂຮມເຮົາມາ. ບໍ່ຮູ້ວ່າທາງຜູ້ໃຫຍ່ຜູ້ໃດມາແດ່ ທາງບ້ານເມືອງເຮົານະເນາະ. ຕາແສງເພິ່ນກໍຈັ່ງຊິມາເດ້. ບອກເພິ່ນຢູ່ຕິວ່າ 7 ໂມງເຄິ່ງເຮົາເຂົ້າພິທີ. ບໍລິຫານເວລານຳກັນ ຢ້ານມັນແດດ ບໍ່ແມ່ນຫຍັງດອກ. ບັນຍາກາດຊາວບ້ານປາໄລເພິ່ນມາຕ້ອນຮັບຜ້າປ່າມາແຕ່ນະຄອນຫຼວງວຽງຈັນ ໄທບ້ານເຮົາ ໄທບ້ານເຮົາ ທາງຝັ່ງພຸ້ນກະມາຈາກນະຄອນຫຼວງ ແຕ່ລະສັນຊາດເນາະ ມາແຕ່ທ່ານຕາແສງ ທ່ານນາຍບ້ານ ທ່ານຕາແສງ ທາງແນວລາວສ້າງຊາດບ້ານ ສິລະວັດ ທາງໂຊນໜ້າເລີຍນະ. ເກັບພາບກ່ອນ ເພິ່ນກໍມາທາງໜ້າ. ທາງຄະນະເພິ່ນມາແຕ່ກຳແພງນະຄອນນີ້ ເຈົ້າພາບເຈົ້າສັດທາເພິ່ນ. ເພິ່ນມາກັນຫຼາຍເດ້ ມາແຕ່ກຳແພງນະຄອນ ມາແຕ່ກຳແພງນະຄອນກໍມາ 2,000 ລົດພຸ້ນໄດ໋ນີ້. ສະບາຍດີ ໄກບໍ່? ໄກເນາະ. ເຈົ້າ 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 ມາຫຼາຍບໍ່ນີ້? ສອງຄັນລົດ ສອງຄັນລົດ 70-80 ຄົນພຸ້ນນະເນາະ. 80 ປາຍຄົນ 80 ປາຍຄົນເນາະ. ໂອ້ ຍິນດີຕ້ອນຮັບ ຍິນດີຕ້ອນຮັບ ຊາວບ້ານໂນນປາໄລ ຍິນດີຕ້ອນຮັບ. ເຈົ້າ ທຳບຸນວັດນີ້ໂດຍສະເພາະເດ້. ເຈົ້າ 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 ຂອບອົກຂອບໃຈເດີ. ໂອ້ ດີນະ ປີກາຍເຮົາກໍມາເດ້ ປີກາຍນີ້ຫວາ ປີກາຍເຮົາມາທອດເອົາຢູ່ ພະໄຕປິດົກ ໂດຍ ໂດຍ ເຈົ້າ ເຈົ້າ ນີ້ແຫຼະ ແບບປະຕູໂຂງ ແບບປະຕູໂຂງ ເພິ່ນອອກແບບມາ. ບັດເພິ່ນແລ້ວກໍຊິໄດ້ມາສະຫຼອງອີກແລ້ວນີ້ ຊິໄດ້ມາອີກແລ້ວນີ້. ໂອ້ ເຈົ້າ ໂດຍ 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 ບັດເພິ່ນແລ້ວກໍຊິໄດ້ມາສະຫຼອງ. ເຈົ້າພາບໃຫຍ່ມາແຕ່ນະຄອນຫຼວງວຽງຈັນ ນຳທີມໂດຍພະອາຈານສິງໄຊ ລູກຫຼານບ້ານເຮົານີ້ແຫຼະນີ້ນະ. ພ້ອມດ້ວຍກອງຜ້າປ່າເນາະ ກອງຜ້າປ່າກໍຢູ່ເທິງ ແລ້ວກໍຈະໄດ້ປະກາດຍອດຜ້າປ່າ ກໍຈະໄດ້ຮ່ວມຍອດນຳກັນ ທາງນະຄອນຫຼວງສົມທົບກັບບ້ານໂນນປາໄລເຮົາ ບໍ່ຮູ້ວ່າຊິໄດ້ລົງຮາກຖານໄດ້ຫຼາຍສ່ຳໃດ ແລ້ວກໍຈະໄດ້ຕໍ່ຍອດກໍຖວາຍຕົ້ນກາລະພຶກທີ່ໄດ້ເຮົາຖືນັ້ນ. ທາງມື້ວານນີ້ກໍຄືຊິແມ່ນເພິ່ນຖວາຍໄປສ່ວນໜຶ່ງ ທີ່ມາແຫ່ເມັງເນາະ ແລ້ວກໍຍັງອີກສ່ວນໜຶ່ງ ຍາດໂຍມເຮົາ. ຫຼັງຈາກນັ້ນແມ່ນຍາດໂຍມເຮົາໃສ່ບາດ ໃສ່ບາດ ຮັບພອນໃສ່ບາດ ແລ້ວຄູບາອາຈານກໍໄປສັນເຂົ້າ ຄູບາອາຈານສັນເຂົ້າແລ້ວ ເຮົາກໍພໍດີໃສ່ບາດແລ້ວ ກໍຈັ່ງແມ່ນພິທີວາງສິລາຈາລຶກສ້າງປະຕູໂຂງ. ຕອນນີ້ກໍແມ່ນຈົບພິທີງານບຸນ. ຫຼັງຈາກນັ້ນຍາດໂຍມທາງນະຄອນຫຼວງກໍໄປຮັບບັດຄີກັບທາງນະຄອນຫຼວງ ແລະ ບ້ານໂນນປາໄລ ປະມານ 9 ໂມງ ຫຼື 10 ໂມງເສດໆ ທີ່ເຮົາຈະກຳນົດເວລາໃຫ້ແລ້ວໃນຊ່ວງນັ້ນ ຫຼືປະມານ 9 ໂມງກໍໄດ້ ຖ້າເຮົາໄດ້ເຂົ້າຕາມວາລະພິທີເຮົາ. ກະວາລະພິທີຄ່າວໆກໍປະມານນັ້ນ ຍາດໂຍມເຮົາ. ເຊິ່ງວ່າງານບຸນຜ້າປ່າຂອງເຮົາກໍເປັນເທື່ອທຳອິດສຳລັບພະອາຈານເອງເນາະ ທີ່ໄດ້ເອົາລົງມາຮ່ວມ ເນື່ອງຈາກວ່າທາງບ້ານເຮົາຊຸດກ່ອນນັ້ນມາຖວາຍພະໄຕປິດົກຢູ່ທີ່ວັດບ້ານເຮົານີ້ແຫຼະ ແຕ່ວ່າຢາກເຮັດປະຕູໂຂງ ເຫັນຊົງປະຕູໂຂງເຮົາງາມໆ ຍັງບໍ່ແລ້ວຈັກເທື່ອ ເລີຍວ່າມາຕັ້ງໄວ້. ຖ້າເຮົາບໍ່ພ້ອມໃຈກັນກໍຊິເຫັນໂຄ້ງໄປນີ້ອີກເດ້ແມ່ອອກ. ຈັ່ງໄດ້ຕັ້ງຄືເຫັນໂຄ້ງຕັ້ງສ້າງຢູ່ຄືເກົ່າຫັ້ນນະເນາະ. ແຕ່ຖ້າເຮົາພ້ອມໃຈກັນຄືແຕກຕ່າງ ມັນຈະອອກມາເປັນແບບໃນຮູບ. ຈັ່ງຊັ້ນຈຶ່ງຝາກນຳໄທເຮົາເດີ ບໍ່ແມ່ນຂອງໃຜ ບໍ່ແມ່ນຂອງຄູບາສິງ ບໍ່ແມ່ນຂອງຍາພໍ່ຫົງ ບໍ່ແມ່ນຂອງພໍ່ຄອງຄຳມະນີ ບໍ່ແມ່ນຂອງບ້ານເຮົາ ແຕ່ເປັນຂອງລວມ. ແຕ່ວ່າຫຼັກໆກໍຄືບ້ານເຮົາຕ້ອງສາມັກຄີກັນ ເພາະເປັນຜູ້ຮັກສາ ລ້ວນແລ້ວແຕ່ເປັນຂອງພັກຂອງລັດ ຂອງພະພຸດທະສາສະໜາດ້ວຍກັນທັງນັ້ນເນາະ. ເຮົາບໍ່ສາມາດເອົາໄປເຮັດແນວອື່ນໄດ້. ຈັ່ງຊັ້ນເຮົາມີໜ້າທີ່ພັດທະນາ ເພື່ອສ້າງບຸນຍາບາລະ ຂະໜາດປ້າຍທາງບ້ານເມືອງເພິ່ນ ທາງ ປປສ ເຮົາກັບພະເດດພະຄຸນເພິ່ນກໍສອງອົງກໍໄດ້ເດີນທາງມາຮອດແລ້ວ. ເພິ່ນກໍມາຈາກເຊໂນພຸ້ນແຫຼະແມ່ອອກ ເມດຕາມາຮ່ວມນຳລູກນຳຫຼານ. ຄູບາກໍເປັນປຽບຄືກັນກັບສິດເພິ່ນນັ້ນແຫຼະ ພະອາຈານອໍລະສຸນ ອຸດຕະມະໂພທິ ໄດ້ຢູ່ນຳກັນຢູ່ວັດພົບມາ ແລະ ຖືວ່າເພິ່ນເປັນອາຈານ ເພິ່ນເປັນອາຈານທາງດ້ານຄວາມຮູ້ເພິ່ນກະດີກ່ອນ ທາງດ້ານສະແດງທຳສິ່ງຕ່າງໆ ຄຸນສິນຄຸນທຳ ພໍ່ແມ່ຄູບາອາຈານເພິ່ນ ຖືວ່າເປັນທີ່ເຄົາລົບນັບຖືຂອງຄູບາເອງເນາະ. ພະເດດພະຄຸນພະອາຈານ ສະບາຍດີ ຂໍຖ່າຍວິດີໂອແດ່ເດີ. ແກ່ສິນລະທຳ ແລະ ປະຕິບັດກຳມະຖານ ອພສ ເມືອງອຸທຸມພອນຂອງເຮົາ ພິເສດ ພະເດດພະຄຸນພະອາຈານ ທິດດາ ອານັນໂທ ແມ່ນບໍ່? ຮອງປະທານ ອພສ ເມືອງອຸທຸມພອນ ຕຸກຕິກ ເຈົ້າພາບບໍ່ນີ້ນະ? ເຈົ້າພາບບໍ່? ແມ່ນ ຕາພາບ ຕາພາບຕິ ຕາພາບ ນີ້ ແລະແຫ່ງໝານໃຫ້ເຮົາເນາະ ເປັນລູກໃຫ້ເຮົາ ແມ່ນຄູບາອາຈານທັງສອງອົງ ມາແຕ່ນະຄອນຫຼວງເດ້ນີ້ເນາະ ທີ່ການວັດບ້ານໂນນປາໄລ ນະພໍ່ຫົງ ນະພໍ່ຫົງເພິ່ນກໍຊິລົງມາໄດ້ ສັດທາເພິ່ນມາແຕ່ໄກເນາະ ມີສອງຄັນລົດເມເພິ່ນມານະ. ກັບຈົນນ້ອຍເຮົານັ່ງໂຊນຫຼັງນະເດີ ຈົນນ້ອຍ ບໍ່ແມ່ນຍາພໍ່ໄປນັ່ງເດ້ ເປັນຫຍັງຍາພໍ່ມາຜິດໂຊນພີ້ນະ ໃຫ້ຈົນນ້ອຍໄດ້ນັ່ງ ສາທຸ ກັບແມ່ອອກ ແມ່ກ້ອງ ເອົ້າ ແມ່ອອກເກດເນາະ ແມ່ອອກເກດ ເກດແຖວເປັນເທົ່າ ຕໍ່ຍອດ 100,000 ຕໍ່ຍອດຜ້າປ່າເນາະ ສາທຸ ຢູ່ດີມີແຮງເດີ ຂໍທິດຊູແດ່ທາງຫຼັງ ອະນຸໂມທະນາບຸນແມ່ອອກ ເຂົ້າແລ້ວ ເຂົ້າແລ້ວ ປາໄລເຂົ້າແລ້ວບາດນີ້ນະ ແມ່ອອກໄລວັນ ເປັນສາຍ ເປັນສາຍ ແມ່ອອກໄລວັນ ບ້ານໂນນປາໄລເຮົາຮ່ວມໂມທະນາຢູ່ 200,000 ບໍ່ເມື່ອກີ້ ອອກທາງພຸ້ນ ອອກທາງພຸ້ນ 100,000 ເນາະ 100,000 ກີບ ສາທຸ ໄລວັນອອກທາງພຸ້ນ ອອກທາງພຸ້ນ ໄລວັນ ຮະ ແມ່ອອກໄລ ອອກທາງຫັ້ນເດີ ອອກ ໂມທະນາຕໍ່ຍອດ 100,000 ກີບ ສາທຸ ໂອ້ ໃນບ້ານ ບ້ານ ມີແມ່ອອກ ນາຄຳນີ້ເນາະ ແມ່ອອກໄຊເນາະ ແມ່ອອກໄຊ ໂມທະນາ ບ້ານໂນນປາໄລເຮົານີ້ແຫຼະ ໂມທະນາ 100,000 ກີບ ສາທຸ ຢູ່ດີມີແຮງເດີ ອັນນີ້ແມ່ອອກ ຂ່າວເນາະ ຂ່າວ ໂມທະນາ 100 ບາດ ສາທຸ ອຸອະມູນມາກໝັ້ນຍືນ ໝັ້ນຍືນດ້ວຍເທີນ ເປັນແຖວ ເປັນແຖວເຂົ້າແລ້ວບາດນີ້ ອັນນີ້ແມ່ອອກຈອຍ ຊື່ເຈົ້າຈັ່ງໃດເກາະ? ເປັນແຖວ ເປັນແຖວເຂົ້າມາ ຈັ່ງແມ່ນມ່ວນແທ້ເນາະ ແມ່ອອກສາຍສະຫວັນ ໂມທະນາ 20 ບາດ ສາທຸ ອຸອະມູນມາກໝັ້ນຍືນ ໝັ້ນຍືນເດີ ໃຫ້ໄດ້ຢູ່ດີມີແຮງເບິດທຸກຄົນທຸກທ່ານ ອັນນີ້ພໍ່ອອກໜອມ ພໍ່ອອກໜອມເນາະ ໄດ້ຮ່ວມໂມທະນາຕໍ່ຍອດ 50,000 ກີບ ສາທຸ ອະນຸໂມທະນາ ກຳລັງເລີ່ມເຂົ້າຕໍ່ຍອດ ໂອ້ ຄູບາອາຈານຫິ້ວເຂົ້າແລ້ວ ຕົ້ນອ້ອຍເນາະ ຕົ້ນອ້ອຍຮ່ວມໂມທະນາຢູ່ 200,000 ກີບ ສາ ເຖົ້າແກ່ທອງໃບໄປເຂົ້າຕໍ່ຍອດນັ້ນຜ້າປ່າ ເອົາເລີຍ ອະນຸໂມທະນາບຸນນຳແມ່ ເປັນສາຍ ເປັນສາຍເຂົ້າແລ້ວນີ້ ໂກນ ແມ່ໂກນເນາະ ແມ່ໂກນ ໂມທະນາຢູ່ 200,000 ກີບ ສາທຸ ບໍ່ແມ່ນແມ່ພໍ່ກະເບີຫັ້ນບໍ? ເອື້ອຍກັນບໍ? ແມ່ທອງວັນ ແມ່ທອງວັນ ຮ່ວມໂມທະນາ 100,000 ກີບ ສາທຸ ຢູ່ດີມີແຮງເດີ ແມ່ອອກເດີ ທານມື້ເຊົ້າເຮັດໃຫ້ເຂົ້າ ສາຍບຸນວັດປາໄລ ວັນຈັນມື້ອື່ນນະ ຜູ້ໃດ ສາຍບຸນວັດປາໄລ ຕໍ່ຍອດຜ້າປ່າ ແຕ່ວ່າບໍ່ຖືກ ເປັນແຖວ ອະນຸໂມທະນາບຸນ ເອົາມາກໍມີແມ່ອອກ ແມ່ອອກດວງ ແມ່ອອກດວງ ພ້ອມດ້ວຍຄອບຄົວ ຮ່ວມໂມທະນາ 500 ບາດ. ສາທຸ ອະນຸໂມທະນາບຸນນຳເດີ ຢູ່ດີມີແຮງ ໂຊກດີໂຊກມີ ຢູ່ດີມີສຸກ. ອັນນີ້ແມ່ຈານຄຳມ່ວນເນາະ ຊື່ແທ້ຈັ່ງໃດກໍ ແມ່ອອກມາ ຫຼືວ່າແມ່ຈານຄຳມ່ວນ ຮ່ວມໂມທະນາ 100,000 ກີບກັບ 1 US ໂດລາ. ສາທຸ ອະນຸໂມທະນາບຸນເດີ ຢູ່ດີມີແຮງ ໂຊກຮັ່ງໂຊກມີ ຢູ່ດີມີສຸກ. ແລ້ວກໍແມ່ອອກວິໄລ ຫຼືວ່າແມ່ອອກມິກເນາະ ຮ່ວມໂມທະນາ 100,000 ກີບ. ຕໍ່ມາກໍມີແມ່ອອກ ແມ່ກີບ ແລ້ວກໍແມ່ອອກ ພະອາຈານເພິ່ນມາເປັນປະມຸກປະທານ ແມ່ອອກຕິງ ຮ່ວມໂມທະນາຢູ່ 100,000 ກີບ. ສາທຸ. ຕໍ່ມາກໍມີແມ່ ຢູ່ໃນງານຜ້າປ່າ ສາມັກຄີ ໂອ້ ແມ່ອອກເວິງ ຮ່ວມໂມທະນາ 50,000 ກີບ. ແລ້ວກໍມີແມ່ອອກໝີ ໝີເນາະ ຮ່ວມໂມທະນາອີກ 100,000 ກີບ. ສາທຸ. ອະນຸໂມທະນາບຸນ ຊິແມ່ນຫຼານນ້ອຍ ຫຼານນ້ອຍ ຮ່ວມໂມທະນາ 20,000 ກີບ. ແມ່ອອກຊິມ 200,000 ກີບ. ແມ່ອອກທີ່ 50,000 ກີບ. ແມ່ອອກດາວເພັດ ດົງໃນ ອີກ 100,000 ກີບ ແລະ ແມ່ອອກຄຳຫຼ້າ 100,000 ກີບ. ສາທຸ. ແມ່ອອກ ຊື່ຈັ່ງໃດ? ແມ່ຈຸລິດ ແມ່ຈັນກໍຮູ້ແຕ່ແມ່ຈຸລິດ ແມ່ຍາລິດ ແມ່ຄູບາລິດ ແມ່ອອກສອນ 50,000 ກີບກັບ 20 ບາດ. ສາທຸ. ແລ້ວກໍແມ່ຜູ້ນີ້ ແມ່ອອກສາລີ ບ້ານຍາງຄຳ ອີກ 50,000 ກີບ. ສາທຸ. ແລ້ວກໍແມ່ອອກບຸດ ບ້ານຍາງຄຳ ອີກ 100,000 ກີບ. ສາທຸ. ແມ່ອອກວັນທອງ 20,000 ກີບ. ແມ່ອອກຈັນ 20,000 ກີບ. ສາທຸ. ເອົາ ຢູ່ດີມີແຮງເດີ ຫິວເຂົ້າແລ້ວເນາະ ສວາຍແລ້ວ ຫິວເຂົ້າແລ້ວນີ້ ຢູ່ດີມີສຸກ ສຸກກາຍສະບາຍໃຈ. ອົດເອົາ ອົດເອົາ ຜູ້ພະຜູ້ນາງແຫ່ງກອງຜ້າປ່າ ສວາຍແລ້ວ ຫິວເຂົ້າແລ້ວເນາະ. ຫິວຄືກັນ ຂ້ອຍກໍຫິວ. ອອກພຸດທະສອນ ໄຊຊະນະ ກັບແມ່ອອກ ມະນີຈັນ ໄຊຊະນະເນາະ ຮ່ວມໂມທະນານຳກັນຢູ່ເທົ່າໃດລະ? 200,000 ກີບ. ສາທຸ. ເອົາ ຢູ່ດີ